ມັນຄືອີ່ຫຍັງ? ຂອງຂັງທຸກ ໄກ່ນ້ອຍໄປຈັກອັນນີ້ ນີ້ເນາະ. ອີ່ຫຍັງ? ເອົາແກະເບິ່ງ. ເຂົ້າຫອມ ນ້ຳຫອມເດ້. ຫອມບໍ່? ແກະແນວໃດ? ຢືມບັດກຸນແຈລົດໄດ້ບໍ່? ໂອ້ ກຸນແຈລົດຂ້ອຍກໍຫັກແລ້ວ. ເຮັດເດີບັດນີ້. ໄດ້ຢູ່ບໍ່ກຸນແຈລົດ? ເອົາ ໄດ້ ບໍ່ຫັກດອກ. ໂອ້ ໂອ້ ຖາມຫາກຸນແຈ. ໂອ້ຍ ຂ້ອຍກໍບໍ່ຈັກຄືກັນໄດ໋ ຂ້ອຍກໍໄດ້. ອີ່ຫຍັງນີ້? ເຂົາໃສ່ກ່ອງມາແລ້ວເນາະ. ຜູ້ບ່າວບໍ່? ຫຍອກ ແລ້ວພີ່ນ້ອງ ລຸ້ນນຳກັນ ລຸ້ນນຳກັນ. ເອົ້າ ມັນຍັງມີກ່ອງ ໃສ? ເອົາເລີຍ ຍັງມີກ່ອງອີກອັນນີ້ເນາະ. ມັນຄືອີ່ຫຍັງບໍ? ສັ່ນບໍ່ຢູ່ ຄືແໜ້ນແທ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວນະຄັບນະ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບ. ໃສ່ແວ່ນແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ ແສບຕາເນາະ ພວກນີ້ພີ່ນ້ອງເອີຍ ແສບຕາ ເພາະວ່າຄືຈັ່ງຊີ້ ມາບ້ານນີ້ ເດືອນຫຍັງນີ້ພີ່ນ້ອງ ເດືອນ 3 ເດືອນ 4 ເນາະ ປົກກະຕິຮ້ອນ ແຕ່ວ່າມາໜາວເຢັນແຮງພີ່ນ້ອງເອີຍເນາະ. ປາດ ຕູ້ຄຳມາມື້ແລກກໍເຈີມໍລະສຸມ ມາຈັກພາຍຸ ມາຈັກຝົນ ຈັກລົມພີ່ນ້ອງເອີຍເນາະ. ແລະມື້ນີ້ຕູ້ຄຳກັບຕູ້ສີເນາະ ຫຼືວ່າບ່າວສີລາດພີ່ນ້ອງເອີຍ ກະໄດ້ຮັບພາລະກິດ ຫຼືວ່າເປັນສະພານບຸນໃຫ້ທາງອ້າຍຢູ່ອາເມລິກາເນາະ. ຕູ້ຄຳກໍເດີນທາງມາແຕ່ປະເທດໄທ ອທມ ຂຶ້ນມາບ້ານໂດຍຕົງເລີຍເນາະ. ກະມີທັງເລື່ອງເສົ້າ ແລະເລື່ອງມ່ວນ ແລະເລື່ອງສະບາຍອົກສະບາຍໃຈ ຢູ່ໃນໂລກມະນຸດ ຫຼືວ່າໃນອາລົມ ຫຼືວ່າໃນທຸກຄົນເນາະ ທຸກຄົນນີ້ແຫຼະພີ່ນ້ອງເອີຍເນາະ. ຄືຕູ້ຄຳກະມາບ້ານກະມີຂ່າວຮ້າຍຄືກັນພີ່ນ້ອງເອີຍເນາະ. ນ້າບ່າວກະເສຍຊີວິດຢູ່ໄທເນາະ ມື້ອື່ນກະຊິໄດ້ຂັບເຄື່ອນສົບມາບ້ານເຮົາ. ເພິ່ນຈະເອົາໄປພິສູດສົບກ່ອນພີ່ນ້ອງເອີຍເນາະ. ຄືເລື່ອງພາບມາເນາະ ປາດ 4 ໂມງ 28 ນາທີພີ່ນ້ອງເອີຍເນາະ. ສາວບົວລາວມາແຕ່ວຽກ ໂອ້ ເຮືອນເພິ່ນເນາະ ມີແຕ່ເສົາພີ່ນ້ອງເອີຍເນາະ. ໄປ ເຂົ້າໄປທັກທາຍກັນ. ສະບາຍດີຕູ້. ມາແລ້ວບໍ່? ເອົາ ສະບາຍດີ. ສະບາຍດີ ສະບາຍດີ. ສາວບົວເນາະ ເອີ້ນວ່າເຈ້ໄດ້ບໍ່ນີ້? ໂອ້ຍ ເຈ້ກໍໄດ້ເນາະ. ຕັ້ງໄວ້ນີ້ ສຽບໄວ້ແທ່ນກໍໄດ້. ເຮົາກໍບໍ່ມີຂາຕັ້ງເນາະພີ່ນ້ອງເນາະ ໄມ້ຂາກ້ອງຂາເກິ່ງກໍບໍ່ມີ. ເຮົາມີເດ້ຂາຕັ້ງຕູ້ເອີຍ. ບໍ່? ແມ່ນ. ຢູ່ໃສນະ? ຢູ່ໃນ. ເອົາມາໃຫ້ກວ່າຊະ ເອົາ. ປິດ. ໂອເຄພີ່ນ້ອງເນາະ ຢືມຂາຕັ້ງກ້ອງກັບສາວບົວພີ່ນ້ອງເອີຍ. ເປັນຈັ່ງໃດ ສະບາຍດີມີແຮງຢູ່ບໍ່? ສະບາຍດີມີແຮງຢູ່. ປ້າເນາະ ລືມແລ້ວຈ້ະ ລືມແລ້ວຈັກໃນຊື່ຫຍັງຂ້ອຍນີ້? ທຸກຄຳບໍ່ລືມ ບໍ່ລືມ. ຍັງບໍ່ລືມເນາະ? ບໍ່ ບໍ່ເຄີຍລືມເນາະ. ບໍ່ເຄີຍລືມເນາະ ຮັກແພງກັນແຫຼະພີ່ນ້ອງເອີຍ. ມາ ບໍ່ໄດ້ມາເນາະ ມາແຕ່ວຽກບໍ່? ແມ່ນ. ໄປໃນເມືອງເນາະ. ໂດຍ. ໃສ່ມີວຽກ ກະໂທຄຸຍກັນແຕ່ເຊົ້າພຸ້ນແຫຼະເນາະ. ໂດຍ. ວ່າຊິຂຶ້ນມາຫາພີ່ນ້ອງເອີຍ. ແຕ່ວ່າກ່ອນຊິຂຶ້ນມາກະຫຼາຍວຽກຫຼາຍງານ ແວະຫັ້ນແວະນີ້ ແວະຫັ້ນແວະນີ້ ບໍ່ໄປບັດ ມີແຕ່ໝູ່ ມີແຕ່ພວກ ມີແຕ່ຄົນກັນເອງເນາະ. ມີແຕ່ງານບຸນງານດອງ ສາວບົວກະໂທມາບອກລາວຢູ່ເນາະ. ສາວບົວກະໄປງານດອງຄືກັນແມ່ນບໍ່? ແມ່ນ. ບ້ານເຈົ້າກໍຫຼາຍຄືກັນແມ່ນບໍ່? ກໍບໍ່ຄ່ອຍຫຼາຍ ເພາະມັນ ງານດອງງານບຸນຫັ້ນໃດ. ແມ່ນ. ກໍບໍ່ຄ່ອຍຫຼາຍ ນັ້ນແຫຼະ. ຄຸຍໄປຄຸຍມາຕອນແລກວ່າຊິມາໄວເນາະ. ໂດຍ. ຈົນຢາກຄ່ຳ ສາວບົວເລີຍຖ້າບໍ່ໄດ້ພີ່ນ້ອງເອີຍ. ສາວບົວກໍມີວຽກໄປ ກໍເລີຍທຳໃຫ້ຖ້າໜຶ່ງ ເຮົາກໍຖ່າຍບັນຍາກາດ ຄຸຍກັບແມ່ຕູ້ເນາະ. ອາການລາວຍັງດີມີແຮງຄືເກົ່າ. ໂດຍ. ກະກິນຢາລາວວ່າເນາະ. ໂດຍ. ອາກາດກໍໜາວ ລາວແພ້ຄວາມໜາວແມ່ນບໍ່? ແມ່ນ. ທີ່ເຮົາເຄີຍຄຸຍກັນເນາະ ລາວແພ້ຄວາມໜາວ. ມື້ນີ້ຮູ້ບໍ່ຂ້ອຍມາຫຍັງນີ້ນະ? ບໍ່ຮູ້. ມາແຕ່ໄທ. ໂດຍ. ກະຂຶ້ນມາຫາເນາະ. ຊິວ່າຈັ່ງໃດດີພີ່ນ້ອງ ມີແນວມາຝາກພີ່ນ້ອງເອີຍ. ຂ້ອຍເອົາມາແຕ່ໄທພຸ້ນ ຂ້າມທະເລມາເລີຍ ຂ້າມນ້ຳໂຂງເນາະ ເອີ້ນເນາະ ແມ່ນ້ຳໂຂງ. ເພາະວ່າ ຈະວ່າເຊື່ອມແລ້ວບໍ່ຈັກ ບໍ່ເຊື່ອມດອກມັ້ງເນາະ. ຄືຕອນຄຸຍກັນນະ ສາວບົວລາວຝາກຊື້ນ້ຳຫອມເນາະ. ໂອ້ ໂຕນີ້ຮູ້ ແຕ່ວ່າ ຈະຊື້ຢູ່ບໍ່ນ້ຳຫອມໃຫ້ຂ້ອຍນະ? ຊື້ ແຕ່ວ່າມັນຊິແມ່ນຫຼືບໍ່ຫາກບໍ່ຮູ້ໃດ໋ ຊິໃຫ້ເຈົ້າເບິ່ງວ່າແມ່ນຍີ່ຫໍ້ນີ້ບໍ່ ໃຫ້ແກະເບິ່ງ. ໂດຍ ໂຕນີ້ຮູ້ກັນເນາະ. ໂດຍ ເພາະວ່ານ້ຳຫອມນີ້ມາແຕ່ໄທນີ້ ຫອມໄດ໋ຕູ້ເອີຍ. ຫອມ ແຕ່ວ່າເພຈທີ່ສາວບົວບອກນະ ມັນຊິແມ່ນຫຼືບໍ່ ໄດ້ເຮົາພິມຂຶ້ນໄປມັນກໍຂຶ້ນເນາະ. ແມ່ນ ອັນນີ້ເຮົາຮູ້ກັນ ແຕ່ວ່າຂອງສິ່ງນັ້ນນະ ລາວບໍ່ຮູ້ນຳເຮົາດອກ ສາວບົວນະ ວ່າເປັນອີ່ຫຍັງ. ຮະ ຈັກຊິແມ່ນໄວ້ໄດ້ເບິ່ງ. ຮະ ແບບນີ້ບໍ່? ເອົ້າ ເບິ່ງຕິນາ ແກະເບິ່ງ. ມັນຄົນລະອັນກັນໄດ໋. ຄົນລະ ອໍ ມັນກໍໄດ້ຢູ່ອັນນີ້ ນີ້ ມັນກໍໄດ້ຢູ່. ແມ່ນບໍ່? ແມ່ນ ແຕ່ວ່າມັນຄົນລະອັນກັນ ກໍໄດ້ຢູ່ ກໍໄດ້ຢູ່. ຫອມບໍ່ ແມ່ນບໍ່? ຫອມ ຫອມ. ໂອ້ ຂ້ອຍກໍໃຊ້ຄືກັນແບບນີ້ເນາະ. ຂ້ອຍຊິໃຫ້ເຈົ້າເບິ່ງເລີຍ ຂອງຂ້ອຍຕິດທົນອີ່ຫຼີ. ອັນນີ້ກໍທົນຄືກັນ. ເສື້ອຜ້ານີ້ຄັນບໍ່ຊັກນີ້ບໍ່ອອກເລີຍ ເບິດມື້ເລີຍ. ແມ່ນ ຍີ່ຫໍ້ດັງອັນນີ້. ອັນນີ້ກໍດັງໄປຈັກເນາະ ອັນນີ້ນະ ເຫື່ອອອກແຮງຫອມໄດ໋ຕູ້. ແມ່ນບໍ່? ເຫື່ອອອກແຮງຫອມ. ເທົ່າໃດກໍຕູ້ ເທົ່າໃດກໍ ເທົ່າໃດກໍ? 1,100. ບາດໂທ້ ໂອ້ຍ ຫອມ. ບໍ່ໄດ້ຫອມດອກ ເດ້ນີ້ 1,100. ບໍ່ຢອກລາວຊື່. 1,100 ຂ້ອຍຊິສົ່ງຄືນກ່ອນ. 299 ບາດ. ນັ້ນ 299. 299 ບາດ ກໍເກືອບ 300. ເກືອບ 300 ແຕ່ວ່າລາວຊິໃຫ້ຂ້ອຍ 400 ເດີເນາະ ເພາະວ່າເຮົາກໍຊື້ມາລອງເບິ່ງກ່ອນ ເພາະວ່າຢ້ານບໍ່ຖືກເດ້ ຢ້ານມັນບໍ່ແມ່ນທີ່ເຈົ້າສັ່ງ. ໂອເຄ ອອກຈາກກ່ອງຫອມເລີຍນະ. ຫອມໃດ໋ ຫອມ ສີດເບິ່ງດູ ສີດເບິ່ງດູ ຫອມທົນ. ຫອມ ຫອມ ຫອມ. ຂ້ອຍເຊື່ອວ່າລາວຕ້ອງຖືກໃຈ. ເປັນໃດ? ຫອມ ຫອມ ຫອມ. ຫອມແມ່ນບໍ່? ຫອມຢູ່ ຫອມຢູ່. ເປັນຈັ່ງໃດພີ່ນ້ອງ? ຫອມເລີຍ. ຫອມຕິດທົນນານ. ຕູ້ຄຳເຊື່ອໄດ້ວ່າ ໃນໝູ່ບ້ານເຈົ້ານີ້ບໍ່ມີໃຜໃຊ້. ແມ່ນ ອີ່ຫຼີ. ແມ່ນເດ້. ເຫັນບໍ່? ຫອມບໍ່? ຫອມເລີຍ. ບໍ່ມີໃຜໃຊ້. ຕອນແລກຂ້ອຍຕັ້ງໃຈວ່າ ຖ້າມາແຫຼະ ມັນບໍ່ຖືກໃຈເຈົ້ານະ ຂ້ອຍໃຊ້ຕູ້ສີວ່າ. ຕູ້ສີອົດໄດ້ ນ້ຳຫອມງາມເລີຍບາດນີ້. ມາຮອບໜ້າເດີ ຂ້ອຍຊື້ມາໃຫ້. ເອົາເນາະພີ່ນ້ອງ ມັນກໍຊິເສຍເວລາເນາະ. ແມ່ນ. ມີຂອງມາເຊີໄພມື້ນີ້ ເປັນກ່ອງເລີຍ. ກ່ອງຫຍັງ? ອ້າວ ນີ້ໃຫ້ລາວແກະເບິ່ງເອງພີ່ນ້ອງເອີຍ. ວ່າຝາກມາແຕ່ໄທກໍຢ້ານມັນເສື່ອມມັນຫຍັງ ເນາະ ຢ້ານມັນເສື່ອມບໍ່ຕູ້. ມັນຄືອີ່ຫຍັງ? ຂອງຂັງຕູ້ ໄກ່ນ້ອຍໄປຈັກອັນນີ້. ນີ້ເນາະ. ອີ່ຫຍັງ? ເອົາແກະເບິ່ງ. ຂອງຫອມ ນ້ຳຫອມເດ້. ຫອມບໍ່? ແກະແນວໃດ? ຢືມບັດກຸນແຈລົດໄດ້ບໍ່? ໂອ້ ກຸນແຈລົດຂ້ອຍກໍຫັກແລ້ວ. ເຮັດແນວໃດບາດນີ້? ໄດ້ຢູ່ບໍ່ກຸນແຈລົດ? ເອົາ ໄດ້ ບໍ່ຫັກດອກ. ໂອ້ ຖາມຫາກຸນແຈ. ອຸ້ຍ ຂ້ອຍກໍບໍ່ຈັກຄືກັນເດ້ ຂ້ອຍກໍໄດ້. ອີ່ຫຍັງນີ້? ເຂົາໃສ່ກ່ອງມາແລ້ວເນາະ. ຜູ້ບ່າວບໍ່? ຫຍອກ ແລ້ວພີ່ນ້ອງ ລຸ້ນນຳກັນ ລຸ້ນນຳກັນ. ເອົ້າ ມັນຍັງມີກ່ອງ ໃສ? ເອົາເລີຍ ຍັງມີກ່ອງອີກອັນນີ້ເນາະ. ມັນຄືອີ່ຫຍັງບໍ? ສັ່ນເບິ່ງຢູ່ ຄືແໜ້ນແທ້ເນາະ. ທອງບໍ? ທອງບໍ? ເຂົາເຈົ້າແພັກມາໃຫ້ເລີຍ. ທອງບໍ? ຈັກແຫຼະ ຈັກວ່າລະເບີດຈັກບໍ? ໂອ້ຍ ໂອ້ຍ ຖ້າລະເບີດຕູ້ສີກັບຕູ້ຄຳວ່າຮອດທີ່ດອກ ລະເບີດແຕ່ຫົວແລ້ວ. ນີ້ນະ ໂທລະສັບ ໂທລະສັບພີ່ນ້ອງ. ແກະເບິ່ງຢູ່ ຮະ ງາມຢູ່. ລຸ້ນຫຍັງເກາະ? ຂ້ອຍບໍ່ຮູ້ນະ ຂ້ອຍອ່ານບໍ່ເປັນ. ໂອ້ ຊຳຊຸງຂອງແທ້ເດ້ນີ້. ຊຳຊຸງບໍ? ຊຳຊຸງຮີໂຣໄປຈັກ. ເຈົ້າຊື້ໃຫ້ຂ້ອຍຕິ. ຄັກແທ້. ຄັກບໍ່? ມັກຢູ່ບໍ່ສີນີ້? ມັກ. ແລ້ວເດ້ ອັນນັ້ນກໍມີນະຄັບ ອີຫຍັງນະ ບໍ່? ຊິມມີແລ້ວວະ? ມີ. ມາບາດນີ້ ເມືອແລ້ວບາດນີ້. ຮະ? ໃຫ້ເຈົ້າເບິ່ງຊື່ ໃຫ້ເບິ່ງຊື່ ຂ້ອຍຊິໄປຊື້ໄປຝາກຜູ້ສາວ. ໂອ້ຍ ຕຸກຕາ ໃຫ້ເບິ່ງວ່າຜູ້ສາວຊິມັກບໍ່ເນາະ. ຫຍອກພີ່ນ້ອງເອີຍເນາະ ກະຂອງສາວບົວຫັ້ນແຫຼະ. ໂອ້ ທີ່ຂອງມາເຊີໄພຄື ແມ່ນ ເພາະວ່າ ແມ່ນ ຄິດວ່າຂ້ອຍຊື້ມາໃຫ້ບໍ່ນີ້ນະ? ບໍ່ ເຈົ້າຄິດວ່າໃຜຊື້ມາໃຫ້? ຈັກ. ບໍ່ຈັກແມ່ນບໍ່? ໂດຍ. ລາວວ່າບໍ່ໄດ້ໂທຫາເຈົ້າຈັກເທື່ອລາວວ່າ ມີແຕ່ ບໍ່ຮູ້ ມີແຕ່ພິມເອົາລາວວ່າ ຢາກເຫັນໜ້າລາວວ່າ ຄິດຮອດກໍບໍ່ໄດ້ເຫັນໜ້າລາວວ່າເນາະ. ແລ້ວເຈົ້າຮູ້ຢູ່ບໍ່? ຮູ້ ຮູ້ແລ້ວເນາະ ເວົ້າສ່ຳນີ້ແຫຼະເນາະ. ແມ່ນ ພີ່ນ້ອງເອີຍ ເຮົາເວົ້າສ່ຳນີ້ກໍໜ້າຊິຮູ້ເນາະ ເປັນຄົນຂອງໃຈກໍວ່າໄດ້ ພີ່ນ້ອງເອີຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ເອົ້າ ບັດນີ້ກໍຄືຊິໃຫ້ໂທແຫຼະ ຄຸຍໃຫ້ໜ້າກັນບັດນີ້ເນາະ. ໂດຍ. ຊິຫຼັບໄດ້ນອນຢູ່ບໍ່ພີ່ນ້ອງບາດນີ້? ຊິຫຼັບໄດ້ນອນຢູ່ບໍ່ເນາະ? ຍັງບໍ່ໄດ້ເບິດເດ້ນີ້ ຍັງອີກ ຢູ່ລົດຜູ້ໃດ? ເອົ້າ ຂ້ອຍວ່າອັນບໍ່ມີສາຍສາກ ກຳລັງຊິຖາມຢູ່ບໍ່? ແມ່ນ. ໂອ້ຍ ຂ້ອຍກໍລືມເອົາມາໃຫ້ ໄປມາ ຄຸຍກັບລາວຖ້າເດີ. ໄດ້ຂອງໃໝ່ເນາະ. ໂດຍ. ຄືສູງລຸ້ນເລີຍ ຂ້ອຍກໍບໍ່ຮູ້ຄືກັນ. ຂ້ອຍບໍ່ເຄີຍເລີຍເດ້ ຂ້ອຍໃຊ້ແຕ່ໂອບໂປກັບວີໂວ ຊຳຊຸງນີ້ບໍ່ເຄີຍ ບໍ່ເຄີຍໄດ້ໃຊ້. ກ້ອງມັນດີ ແມ່ນບໍ່? ກຳສັ່ນ ແມ່ນບໍ່? ໂອ້ ຂ້ອຍດີໃຈເດ້ ໂທລະສັບ ເບິ່ງໃຊ້ຕົວນີ້ ເບິ່ງໃຊ້ ແມ່ນບໍ່? ອໍ ໂດຍ. ໂອ້ ໄດ້ໂທລະສັບໃໝ່ ດີໃຈບໍ່? ດີໃຈ. ປົກກະຕິມີແຕ່ຊື້ເອງຫັ້ນນະ. ຊື້ເອງບໍ່? ແມ່ນ. ບໍ່ເຄີຍມີໃຜຊື້ໃຫ້ເນາະ? ແມ່ນ ມີແຕ່ຊື້ເອງກະ ອັນນີ້ເສື້ອເພິ່ນແຖມໃຫ້ນຳເນາະ. ໂດຍ. ຂອງແຖມນຳ ມີຂອງແຖມອີກພຸ້ນ. ນີ້ເດ້ພີ່ນ້ອງ ຂອງແຖມເນາະ. ໂດຍ. ເຂົາມາໃຫ້ເລືອກນະ ອັນນີ້ກັບຈອກນ້ຳ ຂ້ອຍບັດຮູ້ໃຈສາວບົວບາດ. ນີ້ບໍ່? ເອົາ ເຈົ້າຕ້ອງເອົາມັກອັນນີ້ບາດ. ເອີ້ນອີ່ຫຍັງອັນນີ້ນະ? ລຳໂພງ. ລຳໂພງບໍ່ລູກ? ລຳໂພງບລູທູດ MP3 ເນາະ. ເພາະວ່າສາວບົວລາວມັກມ່ວນ ພີ່ນ້ອງເອີຍ ມັກຟັງເພງເນາະ ທຸກຄຳເລີຍເລືອກໂຕນີ້ໃຫ້ເລີຍ. ໂດຍ. ວ່າຊິເອົາແກ້ວນ້ຳກໍຄືຊິມີຫຼາຍແລ້ວເນາະ. ໂດຍ. ມີຫຍັງອີກບາດນີ້? ໃຊ່ພີ່ນ້ອງ. ຄັກເດ້. ຫູຟັງບໍ່ນີ້? ຫູຟັງເນາະ ຢ່າຟັງຫູເດ້. ສາຍສຽບບັດນີ້ເນາະ ສາຍຊາດ ສາຍຊາດແບັດ ພີ່ນ້ອງເອີຍ. ເອົາ ໂຕນີ້ມັນຄືເປັນສີນີ້? ມັນເປັນສີຂາວບໍ່? ແມ່ນ ສີ ອັນນີ້ແຫຼະ ສີຂາວແລ້ວ. ອໍ ໂດຍ. ບໍ່ ຫົວມັນນະ ກະເປົາ ພີ່ນ້ອງເອີຍເນາະ. ໂດຍ ຂອບໃຈຫຼາຍໆ ທຸກຄຳ. ກະເປົາ ນີ້ ກະເປົາ ເນາະ. ໂອ້ ມາໃສ່ບັດນີ້ ພຸ້ນນະ ໃສ່ຄືນດິ ໃສ່ຄືນ ໃສ່ຄືນດີບໍ່? ໃສ່ຄືນໄດ້ບໍ່? ຊິຕີທຸກຄຳ. ໃສ່ກໍໄດ້ ຕັ້ງໄວ້ ຕັ້ງໄວ້ ຄືອະໄລ? ໂອ້ຍເນາະ. ໂອ້ ເອົາອັນນີ້ສາຍມັນ ໃສ່ຂອງເມືອເປັນຫຍັງເນາະ. ເອົາ ແມ່ນຫຍັງອັນນີ້ ກ່ອງເປົ່າ? ເອົາອັນນີ້ໃສ່ແຕ່ແບັດນີ້. ອໍ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ກະຮູ້ແລ້ວແຫຼະວ່າເປັນໃຜເນາະ ສາວບົວເນາະ. ໂດຍ. ລາວກະຄືຊິຮູ້ວ່າເປັນໃຜ ແຕ່ວ່າກະໄວ້ຄຸຍສ່ວນໂຕ. ໂດຍ. ຂອບອົກຂອບໃຈລາວ ກະໄວ້ຄຸຍກັນເອງເນາະ. ໂດຍ. ອັນນີ້ເຮົາກໍພໍຮູ້ແລ້ວພີ່ນ້ອງເອີຍ ວ່າສາວບົວເປັນ ມີຄວາມ ອີຫຍັງເອີ້ນ ຄວາມພິເສດ ຫຼືວ່າ ລູກຄຳ ຄວາມຜູກພັນກັນ. ຖາມໄດ້ບໍ່ນີ້? ຖາມຫຍັງ? ເທົ່າໃດອັນນີ້? ເທົ່າໃດບໍ່? ແພງບໍ່? ເຈົ້າຄິດວ່າເທົ່າໃດ? ຂ້ອຍບໍ່ຮູ້. ມັນກໍບໍ່ແພງດອກເນາະ ເພາະວ່າເຮົາກໍ ໂດຍ. ປະມານຫຼັກໝື່ນນີ້ແຫຼະ. ວ່າ ປະມານ ຂ້ອຍບໍ່ເຄີຍຊື້ໂທລະສັບຮອດຫຼັກໝື່ນ ສູງສຸດນີ້ຄື 5000 ກວ່າ. 5000 ກວ່າ. ໂດຍ. ເພາະວ່າຕອນແລກລາວກໍໃຫ້ລາຄາແບບໃດ ແບບມັນຄືທີ່ເວົ້າ ຄືເວົ້າແຫຼະເນາະ ໂທບໍ່ໄດ້ ເຫັນບໍ່? ໂດຍ. ລາງເທື່ອມັນ ລາວວ່າ ເອົ້າ ຢາກລອງໃຊ້ຊຳຊຸງເບິ່ງ. ໂດຍ. ເພາະຈະໃຊ້ໂອບໂປແມ່ນບໍ່? ໂດຍ. ລາວໃຊ້ໂອບໂປ ລາວໃຊ້ໂອບໂປ. ອັນແລ້ວຂອງ ນ້ຳຫອມນະບໍ່? ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ລາຍລະອຽດກະເລື່ອງຂອບບຸນຂອບຄຸນເພິ່ນກະແລ້ວແຕ່ເຈົ້າຄຸຍກັນເນາະ. ໂດຍ. ເພາະວ່າເພິ່ນກະຮູ້ກັນຢູ່ແລ້ວ ແຕ່ວ່າເພິ່ນກະຢູ່ໄກເນາະ. ໂດຍ. ເພິ່ນກະເຫັນຕຸກຄຳກັບສາວບົວນີ້ສະໜິດກັນຜູກພັນກັນມາຕັ້ງນານ ຕັ້ງແຕ່ເຮືອນ ແມ່ນ ຂຶ້ນໃໝ່ໆເນາະ. ໂດຍ. ກະຮັກແພງກັນເປັນສ່ຽວເປັນເພື່ອນກັນກັບສາວບົວ ແມ່ນ ກັບພີ່ນ້ອງເອີຍ. ລາວກໍເລີຍໃຫ້ຕຸກຄຳມາເປັນສະພານບຸນໃຫ້ ຝາກໃຫ້ລາວແດ່ເນາະ ກໍຊິໄດ້ໂທຄຸຍກັນແບບເຫັນໜ້າເຫັນຕາເດ້ບາດນີ້ເນາະ. ແມ່ນແລ້ວ. ມານີ້ກໍມີການປ່ຽນແປງໄປຫຼາຍເດ້ ສາວບົວນີ້ເນາະ ຜູ້ເຮືອນຊານລາວ. ອັນນີ້ເຮັດແຕ່ດົນແລ້ວບໍ່ ໜ້າບ້ານນີ້? ເຮັດແຕ່ດົນແລ້ວ. ຄືແລ້ວເບິດແລ້ວແມ່ນບໍ່? ແລ້ວເບິດແລ້ວ ຍັງແຕ່ຫ້ອງຄົວກັບຕິດເພດານແຄ່ນັ້ນ. ໂອ້. ຈັ່ງຢາກໄປໄທ. ແລ້ວຊິໄປໄທບໍ່ບາດນີ້ນະ? ແມ່ນ. ແລ້ວຊິໄປມື້ໃດນີ້? ວ່າມື້ອື່ນມື້ຮືນີ້ແຫຼະ. ມື້ອື່ນມື້ຮື? ແມ່ນ ຖ້າຕຸກຄຳ ຖ້າຕຸກຄຳ ຖ້າຕຸກຄຳມາເນາະ. ແມ່ນ. ໂອ້ ຂ່າວຕຸກຄຳຊິມາເດ້. ໂດຍ. ໂອ້ ມາແລ້ວກະຕຸກຄຳກໍໄປຄືກັນ ກໍຊິຕາມຫຼັງໄປ. ໂດຍ. ກະແລ້ວພຸ້ນແຫຼະ ປົງສົບນ້າບ່າວພຸ້ນແຫຼະເນາະ. ໂດຍ ໂດຍ. ນ້າບ່າວກໍເສຍຢູ່ໄທ ກໍກຳລັງເດີນທາງມາເປັນອາທິດພຸ້ນແຫຼະ. ອໍ ແລ້ວວຽກຂ້ອຍກໍລົງໄປ. ໂດຍ ໂດຍ. ລົດຊື້ໃໝ່ບໍ່? ຄືເຫັນລົດຄັນໃໝ່. ໂດຍ. ອໍ ເບິ່ງແນ່ຕູ້ສີ. ຜ່ອນ ຜ່ອນ. ຂ້ອຍຂີ່ຄັນເກົ່າຢູ່ນະ ສາວບົວປ່ຽນສອງສາມຄັນແຫຼະເນາະ. ສອງຄັນ ສອງຄັນເນາະ. ປ່ຽນອັນ ມັນຂີ່ບໍ່ດີນະ. ອັນຕອນຊື້ມາໃຫ້ນະບໍ່? ແມ່ນໆ. ມັນເປັນແນວໃດນັ້ນນະ? ມັນເປັນຂອງຈີນເນາະ ຂີ່ຂ້ອຍແບບເປັນຄົນບຸກເບີກນະ ໄປທົ່ງໄຮ່ທົ່ງນາຈັ່ງຊີ້. ເຮົາຄົນສູ້ຊີວິດ ເກັບຜັກເກັບຫຍ້າ ຄົນສູ້ຊີວິດຢູ່ແລ້ວເນາະ. ແມ່ນ. ມັນກໍເລີຍຕາຍໄວ. ໂດຍ ໂດຍ ກໍເລີຍຊື້ເປັນເບັບປາພ້າວເລີຍ. ແມ່ນ. ເປັນເບັບໄທເນາະ. ແມ່ນ. ລົດຄັນນີ້ເນາະ. ແມ່ນ. ແມ່ນບໍ່? ຊື້ສົດ? ບໍ່ ຍັງຜ່ອນ. ເກັ່ງເດ້ພີ່ນ້ອງສາວບົວເນາະ ຜ່ອນລົດຈັກໃກ້ຊິເບິດແລ້ວບໍ່? ໂອ້ ຍັງປີກວ່າ ຫາກໍຜ່ອນໄດ້ 8 ເດືອນ. ເອົາ ເປັນຫຍັງດອກ ລົງໄປຫາເງິນຢູ່ໄທກະບໍ່ດົນເນາະ. ໂດຍ. ຄັນນີ້ເດ້ເທົ່າໃດຄັນ? ຄັນນີ້ 5000. 5000 ເນາະ. ໂດຍ. ອັນນີ້ຊື້ສົດ. ຕູ້ສີຂີ່ເປັນບໍ່ນີ້ຄັນ? ບໍ່ເປັນນະ. ບໍ່ເຄີຍຂີ່ເລີຍ. ບໍ່ເຄີຍຂີ່. ລູກຊາຍຢາກໄດ້ຢູ່. ແບັດມັນຢາກເສື່ອມເລີຍ. ແບັດຢາກເສື່ອມ. ແມ່ນ ຍັງບໍ່ໄດ້ໄປປ່ຽນໃຫ້. ປ່ຽນແບັດກໍໄດ້ແມ່ນບໍ່? ແມ່ນ. ປະມານ 1000 ນັ້ນແຫຼະ. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ຈັກເດືອນຈັກປີແລ້ວບໍ່ໄດ້ເຈີກັນນີ້ເນາະ? ໂອ້ ຫຼາຍແລ້ວ ຫຼາຍເດືອນເຕີບ. ເກືອບປີ. ແມ່ນ. ເປັນປີພຸ້ນຈ້ະ. ປີທີ່ແລ້ວ ປີທີ່ແລ້ວ. ປີທີ່ແລ້ວເນາະ. ໂດຍ. ກໍຍັງໂສດຄືເກົ່າ. ໂສດຄືເກົ່າ. ຍັງໂສດຄືເກົ່າ ຄົນໃນໃຈກໍຍັງບໍ່ມີ. ຄົ້ນຫາຄົນຈິງໃຈຮັກແທ້ຢູ່ເນາະ. ແມ່ນ. ຍັງບໍ່ເຈີຜູ້ທີ່ວ່າຮັກແທ້ແພງອີ່ຫຼີ ພ້ອມຊິສູ້ໄປກັບເຮົາເນາະ. ບາງຄົນເຂົ້າມາເຫັນເຮົາເປັນຄົນສູ້ຊີວິດແມ່ນບໍ່ສາວບົວ? ແມ່ນ. ກໍຖອຍອອກໄປແມ່ນບໍ່? ສ່ວນມາກເຂົາຮັບບໍ່ໄດ້ດອກ ເຮົາມີລູກ. ແມ່ນ ສ່ວນມາກມີແຕ່ທັກມາແບບ ຖ້າບໍ່ມີລູກນະ ຮັບລ້ຽງໄດ້. ເຂົາເວົ້ານະ. ແມ່ນ. ເອົາ ສ່ວນ ເຂົາບໍ່ຢາກໄດ້ຄົນມີລູກ. ເອົາ ໂດຍ. ມັນເປັນໄປບໍ່ໄດ້ດອກເນາະ. ທຸກຄົນຕ້ອງມີພີ່ນ້ອງເອີຍເນາະ. ມີແນ່ນອນ. ແມ່ນ. ໂດຍ. ມີກັນທຸກຄົນ. ຢ່າງສາວບົວລາວກະ ລູກລາວກໍໃຫຍ່ເບິດແລ້ວເນາະ. ສະບາຍແຫຼະ ທຳຜູ້ສາວແຫຼະພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ ເລື່ອງຫົວໃຈມັນທຳມະຊາດເນາະພີ່ນ້ອງ. ເລື່ອງຫົວໃຈທຳມະຊາດ ເຖິງເຮົາບໍ່ມີ ເຮົາກໍຢູ່ກັບລູກກັບເຕົ້າ. ແມ່ນ. ພໍ່ແມ່ໄປກໍສະບາຍເນາະ. ມື້ນີ້ກໍມີຄວາມສຸກແລ້ວ. ແຕ່ວ່າມີໄດ້ຍິນຂ່າວໃດ ຄືວ່າເຮືອນຫຼັງໃຫຍ່ນອນຜູ້ດຽວ ບໍ່ໃຫ້ລູກເຕົ້າມານອນນຳວ່າ. ໂອ້ຍ ບໍ່ແມ່ນ. ບໍ່ແມ່ນບໍ່? ເຂົາແລ້ວລູກຈະຟ້ອງຂ້ອຍວ່າ. ບໍ່ ເຂົາ ເພິ່ນຕິດອັນແມ່ເຖົ້າ. ເອົາ ລົງມາ ແມ່ເຖົ້າລົງ. ຢອກ ຢອກສາວບົວພີ່ນ້ອງເອີຍເນາະ. ບໍ່ແມ່ນວ່າສາວບົວບໍ່ໃຫ້ນອນ ເພິ່ນ ດຽວວ່າເພິ່ນຮ້າຍ. ດຽວເພິ່ນຮ້າຍ ເພິ່ນໃຫ້ລູກສາວເຝົ້າຮ້ານຄ້າເດ້. ເພິ່ນມີຮ້ານຄ້າແມ່ນບໍ່? ໂດຍ. ຄືວ່າຊິລົງມາເຮັດຢູ່ຂ້າງລ່າງນຳແມ່ນບໍ່? ແມ່ນ. ຮ້ານຄ້ານີ້ ຊິເຮັດຢູ່ໃສ ຢູ່ພີ້ບໍ່ ຢູ່ນີ້? ຈັກວ່າຊິເຮັດຂ້າງນັ້ນແຫຼະ. ເສົານີ້ເດ້ ເຮັດຫຍັງເສົານີ້? ມາເຮັດຮົ້ວ. ໂອ້ ເຮັດອ້ອມໝົດເລີຍ. ແມ່ນ. ຄົບແລ້ວບໍ່? ຍັງບໍ່ຄົບ ເງິນສ່ຳໃດກະຈ່າຍໄປສ່ຳນັ້ນກ່ອນ. ຊື້ມາທີລະໜ້ອຍ. ແມ່ນ. ສະສົມເນາະ. ໂດຍ. ສົມເລັກສົມນ້ອຍ. ຍັງອີກຈັກເສົາ? ກະຖ້າເສົານະພໍແລ້ວ ແຕ່ວ່າຕາໜ່າງ ຊິໃສ່ຕາໜ່າງ. ໃສ່ຕາໜ່າງ. ໂດຍ. ໃສ່ຕາໜ່າງ. ຄືຄົບເບິດແລ້ວແມ່ນບໍ່? ແມ່ນ. ມີແຕ່ຖ້າອ້ອມຢ່າງດຽວ. ແມ່ນ. ໂອເຄ ພີ່ນ້ອງເອີຍເນາະ ກໍຖືວ່າເກັ່ງເລີຍພີ່ນ້ອງ ສາວບົວເນາະ. ແລ້ວກໍຊິອ້ອມກຳແພງ ເອີຍ ອ້ອມຮົ້ວບາດນີ້. ໄກ່ນີ້ບໍ່ມີສິດເຂົ້າເລີຍ. ໂດຍ. ເຂົ້າໄດ້ຢູ່ບໍ່ໄກ່ນີ້? ກາງຄືນແລ້ວມັນລຳບາກນະ ເຮືອນເຮົາບໍ່ມີຜູ້ຊາຍ ແບບວ່າມັນ ອັນ ມີງົວມີຫຍັງເຂົ້າ. ບາງຄົນກໍຍ່າງຜ່ານໄປຜ່ານມາຊີ້ຫັ້ນນະ. ໂດຍ ໂດຍ. ແບບໂຈນຈັກຂະໂມຍຈັກເຂຍຫັ້ນແຫຼະ ເພາະວ່າເຂົາຄິດວ່າເຮືອນເຮົາບໍ່ມີຜູ້ຊາຍ ມັນກໍເປັນຕາຢ້ານຫັ້ນແຫຼະ. ແມ່ນແຫຼະ. ລູກກໍມີແຕ່ຜູ້ຍິງ. ແຕ່ກໍເລື່ອງເຮັດການຄົນນີ້ ການມະນຸດເຮົານີ້ ຈັກຍາກແມ່ນເນາະ. ມີແຕ່ວ່າ ມັນກະໄຄແນ່ນະ ຖ້າມີຫົວຫັ້ນນະ. ມັນກະພໍໄດ້ຕື່ນ. ອັນນີ້ແບບ ອັນນີ້ຍ່າງໄປຍ່າງມານີ້ ຍ່າງໄປຍ່າງມາ ທາງຄືວ່າປິດແລ້ວແມ່ນບໍ່? ປິດໃນໃສ ຍັງເຮັດໂປ່ງໆ ແຮງກະເຕັກອອກໝົດເລີຍຫົວນະ. ຄືອ້ອມໝົດແລ້ວ ປິດທາງເລີຍບາດນີ້ເນາະ. ແມ່ນໆ ທີ່ຊິອອກທາງນີ້. ແມ່ນ. ເອົ້າ ພີ່ນ້ອງເອີຍ ເຮົາກະບໍ່ມີຫຍັງໃຫ້ຄຸຍກັນແຫຼະ ມີແຕ່ວ່າ ເປັນສະພານບຸນ ເປັນສະພານຮັກໃຫ້ແລ້ວ. ພຸ້ນແຫຼະບາດນີ້ ຖ້າຢູ່ດີມີແຮງກໍໄດ້ເຈີກັນອີກ. ໂດຍ. ເນາະ. ໂດຍ. ຮັກແພງກັນຄືເກົ່າ ພຽງແຕ່ວ່າຕ່າງຄົນຕ່າງແຍກຍ້າຍກັນສູ້. ແມ່ນ. ໄປຫາເງິນຫາຄຳ. ແມ່ນ. ສ້າງຄອບຄົວເນາະ. ແມ່ນ. ບາງຄົນກໍຄືແບບຍາດພີ່ນ້ອງຕູ້ຄຳຫັ້ນແຫຼະ ໄປກໍຕາຍຢູ່ພຸ້ນ ຫຼືວ່າເສຍຊີວິດຢູ່ພຸ້ນ. ບບກະທັນຫັນ ກະທັນຫັນ ນີ້ແຫຼະພີ່ນ້ອງເນາະ ສູບກະໄປພໍ້ ຄວາມໂສກເສົ້າ ຄວາມໂສກເສົ້າ ມັນກະແນມບໍ່ເຫັນເນາະ. ໂດຍ ຄືເຮົາ ພໍເຮົາຍັງມີຊີວິດນີ້ ຮັກແພງກັນໄວ້ພີ່ນ້ອງເອີຍເນາະ. ແລະມື້ນີ້ຕູ້ຄຳກັບຕູ້ສີກະດີໃຈເນາະ ໄດ້ເຫັນຮອຍຍິ້ມຂອງສາວບົວ ແລ້ວກະເຫັນຮອຍຍິ້ມຂອງອ້າຍຢູ່ທາງພຸ້ນເນາະ ທີ່ວ່າໄດ້ເຫັນນັ່ງຄຸຍກັນພີ່ນ້ອງເອີຍເນາະ. ລາວກະດີໃຈພີ່ນ້ອງເອີຍ ດີໃຈ ຮັກແພງລາວວ່າເນາະ. ໂດຍ ຊິເປັນຈັ່ງໃດຮັກແພງລາວວ່າ ຊິເປັນຈັ່ງໃດກະເຮັດຈັ່ງໃດລາວວ່າ ຮັກແພງ ຢາກໃຫ້ມີຄວາມສຸກຫັ້ນແຫຼະເນາະ ສາວບົວເນາະ. ໂດຍ ມີແຕ່ວ່າຢູ່ດີມີແຮງເດີສາວບົວເດີ. ໂດຍ ຈັ່ງໃດກະພຸ້ນແຫຼະ ຕູ້ຄຳໄດ້ເງິນຫຼາຍໆກ່ອນຊິມາຢ້ຽມບາດນີ້ ບໍ່ມີຫຍັງໃຫ້. ມີໂອກາດ ມີໂອກາດເນາະ. ບໍ່ເປັນຫຍັງ ບໍ່ມີເງິນມີຄຳກໍມາຢ້ຽມໄດ້. ບໍ່ເປັນຫຍັງລະວະ. ໂດຍ ຊິຕົ້ມກອກຕົ້ມໄກ່ໃຫ້ກິນຢູ່ດອກ. ຕົ້ມແລ້ວບໍ່ມື້ນີ້ນະ? ຍັງ. ເອົ້າ ຕົ້ມກໍບໍ່ທັນດອກ ມັນຄ່ຳແລ້ວເນາະ. ຄ່ຳແລ້ວ. ໄວ້ໂອກາດໜ້າ ເພາະວ່າເສັ້ນທາງກໍໄກ. ໂດຍ ໜາວອີກ ຂີ່ລົດຈັກອີກ. ໂອ້ຍ ພີ່ນ້ອງເອີຍເນາະ ເດືອນໄປຊັ້ນກໍບໍ່ຮູ້. ເອົາ ໂອເຄເນາະພີ່ນ້ອງເນາະ. ໂດຍ ໂອເຄ ສາວບົວ. ໂດຍ ສະບາຍດີ. ສະບາຍດີ. ໂອເຄພີ່ນ້ອງເນາະ ນີ້ແຫຼະທີ່ຄຸຍກັນເສົາເບິ່ງນີ້ພີ່ນ້ອງ ຫຼາຍດີ ເນາະ. ເອົາ ກະຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ສຳລັບຄລິບນີ້ເນາະ. ຕູ້ຄຳກະຊິໄດ້ຂໍຕົວກັບ ຄ່ຳມືດແລ້ວພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນຫຼາຍໆ ສຳລັບຄລິບນີ້ ຕູ້ຄຳຕູ້ສີເດີນທາງກັບບາດນີ້ພີ່ນ້ອງເອີຍເນາະ. ກໍຄືຊິໄດ້ກ່າວອຳລາພາຈາກພໍ່ແມ່ພີ່ນ້ອງໄປ ຄ່ຳມືດແລ້ວພີ່ນ້ອງເອີຍເນາະ. ເບິ່ງ ໂອເຄພີ່ນ້ອງ ຕູ້ຄຳກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.